ສະບາຍດີກັນຕອນເຢັນເດີພໍ່ແມ່ພີ່ນ້ອງ. ມື້ນີ້ເລີກງານເລີກການມາແລ້ວ ກັບໄປແວະຊຸບເປີມາເກັດ ເພາະວ່າຫຍັງ ຢາກກິນທອດປີກໄກ່ຫັ້ນນະພີ່ນ້ອງ. ຢາກກິນແບບທອດຮ້ອນໆ ກິນກັບເຂົ້າໜຽວຮ້ອນໆ ແຕ່ວ່າກະຄືວ່າຫັ້ນແຫຼະເນາະ ໄປເຮັດງານລືມໝ້າເຂົ້າໜຽວ ລືມແຊ່ເຂົ້າໜຽວໄວ້ພີ່ນ້ອງ ກະເລີຍໄດ້ກິນກັບອັນເຂົ້າຈ້າວ ແຕ່ວ່າກະບໍ່ເປັນຫຍັງ ແຕ່ວ່າລູກຊາຍຫັ້ນກິນກັບອັນຂະໜົມປັງ ດີແຕ່ວ່າມີຂະໜົມປັງວ່າຊັ້ນຊະເນາະ. ມື້ນີ້ກະໄປແວະອັນຊຸບເປີມາເກັດ ກະຖືວ່າຄ່ອນຂ້າງໂຊກດີແດ່ຈັກໜ້ອຍ ເວລາຂ້ອຍໄປຊື້ພີ່ນ້ອງ ເຂົາເຈົ້າກຳລັງເອົາມາວາງ ໄກ່ຄ່ອນຂ້າງຈະສົດ ແລ້ວກະຄ່ອນຂ້າງງາມ. ບາງເທື່ອນີ້ໄປຊື້ເນາະ ປີກໄກ່ ນ່ອງໄກ່ຈັ່ງຊີ້ນະ ຄ່ອນຂ້າງຈະມີຂົນ ແຕ່ວ່າມື້ນີ້ກະຄ່ອນຂ້າງຈະຂາວສະອາດງາມ ແລ້ວກະບໍ່ມີຂົນວ່າຊັ້ນຊະເນາະ. ຂ້ອຍກະເລືອກແຕ່ເອົາແບບວ່າປີກນ້ອຍໆມາ ປີກນ້ອຍໆ ນ່ອງນ້ອຍໆມາ ເພາະວ່າຫຍັງ ມັນຊິໄດ້ສຸກໄວພີ່ນ້ອງ. ຖ້າຫາກວ່າອັນເຮົາໃຊ້ອັນນ່ອງໄກ່ຫັ້ນກະນານສຸກຢູ່ດອກ ນານສຸກ ແລ້ວກະມັນກະສຸກ ແຕ່ວ່າມັນກະນານສຸກຫັ້ນນະ ເພາະວ່າຂ້ອຍກະຕ້ອງໄດ້ໄປເຮັດງານອີກວ່າຊັ້ນຊະ. ເພາະສະນັ້ນແລ້ວຂ້ອຍກະເອົາເລີຍ ເລືອກເອົາອັນປີກນ້ອຍໆ ຫຼືວ່າເອົານ່ອງນ້ອຍໆ ມັນຊິໄດ້ສຸກໄວພີ່ນ້ອງ. ເບິ່ງແມ່ ໄກ່ມື້ນີ້ຄ່ອນຂ້າງຈະງາມຂະໜາດໃດ. ແລ້ວຂ້ອຍກະເອົາມາໝັກ ມາລ້າງນຳອີກເທື່ອໜຶ່ງ. ທຳມະດານີ້ຄົນທາງນີ້ສ່ວນຫຼາຍເຂົາເຈົ້າຊື້ເນື້ອຊື້ອີ່ຫຍັງມາ ເຂົາເຈົ້າບໍ່ຄ່ອຍລ້າງເດ້ ເຂົາເຈົ້າຈະເຮັດກິນເລີຍ ຕາມຮ້ານອາຫົງຮ້ານອາຫານຄືກັນເດ້. ອັນຖ້າຫາກວ່າອັນຂ້ອຍຫຼົງລ້າງເນື້ອນີ້ ໂອ້ ເຂົາເຈົ້າຮ້າຍໂລດໃດ ເພາະວ່າອັນເຂົາເຈົ້າລ້າງມາດີລຽບຮ້ອຍແລ້ວ ເຂົາເຈົ້າບໍ່ລ້າງໃດ ຄົນທາງນີ້ເນາະ. ແຕ່ວ່າກະແລ້ວນຳແຕ່ບຸກຄົນ ບາງຄົນກະລ້າງ ບາງຄົນກະບໍ່ລ້າງ ແຕ່ສ່ວນຫຼາຍຮ້ານອາຫົງອາຫານເຂົາເຈົ້າກະຈະບໍ່ຄ່ອຍລ້າງ ເພາະເຂົາເຈົ້າບອກວ່າອັນເຂົາເຈົ້າລ້າງທຳຄວາມສະອາດມາແລ້ວຈັ່ງຊີ້ນະ. ມື້ນີ້ຂ້ອຍກະເອົາມາລ້າງເນາະ ແລ້ວກະມາໝັກ ໝັກນີ້ກະໝັກໃສ່ອັນຊີອິ້ວຂາວ ຂະໜໍ່ໄກ່ ແລ້ວກະໃສ່ຫຍັງແດ່ ໃສ່ພິກໄທ ແລ້ວກະອັນເກືອ. ມື້ນີ້ບໍ່ໄດ້ໃສ່ອັນນ້ຳຕົງນ້ຳຕານກະບໍ່ໄດ້ໃສ່ເນາະ ແລ້ວກະນ້ຳປາກະບໍ່ໄດ້ໃສ່ ເພາະວ່າກະເຮັດໃຫ້ລູກຊາຍກິນວ່າຊັ້ນຊະ. ແລ້ວມື້ນີ້ກະບໍ່ໄດ້ໃສ່ນົມໃສ່ໄຂ່ ທຳມະດານີ້ຂ້ອຍຈະໝັກຂ້າມຄືນໃດພີ່ນ້ອງ ໝັກຂ້າມຄືນໃສ່ນົມໃສ່ໄຂ່ ເພື່ອວ່າຫຍັງ ເວລາເຮົາທອດອອກມາແລ້ວຫັ້ນນະເນາະ ໄກ່ຂອງເຮົາມັນກະຄ່ອນຂ້າງທີ່ແບບວ່າຈະນຸ້ມ ແລ້ວກະບໍ່ໜຽວ ແລ້ວກະເວລາມັນເຊົາຮ້ອນ ມັນຈະບໍ່ແຂງວ່າຊັ້ນຊະເນາະ ມັນກອບຢູ່ ບາງເທື່ອມັນກອບ ມັນກອບແບບແຂງໆຫັ້ນນະ. ແຕ່ຖ້າຫາກວ່າເຮົາໝັກໃສ່ນົມ ໝັກໃສ່ໄຂ່ເອົາໄວ້ຂ້າມຄືນເນາະ ຕື່ນເຊົ້າມາເວລາເຮົາທອດແລ້ວຫັ້ນນະພີ່ນ້ອງ ມັນກະຄ່ອນຂ້າງຈະນຸ້ມວ່າຊັ້ນຊະ ແລ້ວກະຂ້າງນອກຈະນຸ້ມ ຂ້າງໃນກະແບບວ່າຈະເປັນຊ່ຳໆ ພີ່ນ້ອງ. ໜ້າຕາກະຈະເປັນປະມານນີ້. ມື້ນີ້ທອດໄກ່ ທອດປີກໄກ່ ນ່ອງໄກ່ພີ່ນ້ອງ ຂາດແຕ່ເຂົ້າໜຽວເດີ ມີເຂົ້າໜຽວກັບແຈ່ວປາແດກມານີ້ ໂອ້ຍ ຖືວ່າເຂົ້າກັນ ແຊບຄັກຂະໜາດແຫຼະແນ່ພີ່ນ້ອງ. ເບິ່ງເນື້ອມັນແມ ທອດໃຫ້ລູກຊາຍກັບລູກຊາຍກົກກັບລູກຊາຍຫຼ້າ ກະຊິທອດເຜື່ອຜົວນຳວ່າຊັ້ນຊະ. ສີສັນໜ້າກິນຄັກພີ່ນ້ອງ ຫອມຫວຍໆ.